ໃນທ້າຍອາທິດແລ້ວນີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງຄຳເກີດ ໄດ້ຈັດກອງປະຊຸມສະຫຼຸບວຽກງານກະສິກຳ ແລະ ສິ່ງແວດລ້ອມ, ສະກັດກັ້ນການຖາງປ່າຈັບຈອງທີ່ດິນປ່າໄມ້, ຕ້ານໄຟໄໝ້ລາມປ່າປີ 2025, ຜັນຂະຫຍາຍຄຳສັ່ງ 11/ນຍ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງປົກປັກຮັກສາປ່າໄມ້ ແລະ ທິດທາງແຜນການປີ 2026. ເປັນປະທານໂດຍແມ່ນທ່ານ ຄຳໝັ້ນ ໄຊຍະວົງ ປະທານຄະນະກຳມະການປົກຄອງເມືອງຄຳເກີດ, ໃຫ້ກຽດເປັນປະທານຮ່ວມໂດຍແມ່ນທ່ານ ໂພຄຳ ຈັນທະສຸກ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີບັນດາຫົວໜ້າຄະນະກົມກອງ ປກສ ປກຊ ຕາງໜ້າໂຄງການປ່າປ້ອງກັນ ແລະ ພະນັກງານເຂົ້າຮ່ວມ 80 ກວ່າຄົນ. ໃນກອງປະຊຸມ ທ່ານ ສົມພົນເພັງ ລາດຊະສົມບັດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄຳເກີດ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກະສິກຳ ແລະ ສິ່ງແວດລ້ອມໃນ 1 ປີຜ່ານມາ, ເຊິ່ງທ່ານໄດ້ໃຫ້ຮູ້ວ່າ ໄລຍະ 1 ປີຜ່ານມາ ການບຸກລຸກທຳລາຍປ່າໄມ້, ການຖາງປ່າ, ການຈູດປ່າແບບຊະຊາຍ ເຮັດໃຫ້ເກີດໄຟໄໝ້ລາມປ່າເປັນບໍລິເວນກວ້າງ ແລະ ມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ, ເຮັດໃຫ້ເນື້ອທີ່ປ່າໄມ້ເສື່ອມໂຊມ. ສະພາບດິນຟ້າອາກາດມີການປ່ຽນແປງ, ເກີດໄພແຫ້ງແລ້ງ, ໄພນ້ຳຖ້ວມຢູ່ບາງເຂດພາຍໃນເມືອງ. ຄະນະຮັບຜິດຊອບຂັ້ນເມືອງສົມທົບຂັ້ນບ້ານ ແກ້ໄຂດ້ວຍຫຼາຍຮູບແບບ, ດ້ວຍການນຳເອົາບັນດານິຕິກຳຂັ້ນຕ່າງໆລົງເຜີຍແຜ່, ເຊື່ອມຊຶມ, ສຶກສາອົບຮົມ ແລະ ປັບໃໝຕໍ່ຜູ້ລະເມີດຖາງໄຮ່, ຈູດປ່າຊະຊາຍ ແລະ ບັນຫາອື່ນໆທີ່ເປັນການທຳລາຍສິ່ງແວດລ້ອມທຳມະຊາດໃຫ້ນັບມື້ຫຼຸດລົງ. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ມີພະນັກງານທັງໝົດ 70 ສະຫາຍ, ຍິງ 18 ສະຫາຍ, ພະນັກງານອາສາ 13 ສະຫາຍ. ການຜະລິດເຂົ້ານາແຊງປະຕິບັດໄດ້ 65 ກວ່າເຮັກຕາ, ຜົນຜະລິດ 273 ໂຕນ. ປູກເຂົ້ານາປີໄດ້ 6,600 ກວ່າເຮັກຕາ, ຜົນຜະລິດ 28,400 ກວ່າໂຕນ, ສະເລ່ຍເຂົ້າກິນ 372 ກິໂລຕໍ່ຄົນຕໍ່ປີ, ປູກພືດລະດູແລ້ງ 3,800 ກວ່າເຮັກຕາ, ຜົນຜະລິດ 27,900 ກວ່າໂຕນ. ພືດລະດູຝົນ 6,969 ເຮັກຕາ, ຜົນຜະລິດໄດ້ 59,100 ກວ່າໂຕນ. ຊຸກຍູ້ສ້າງເຮືອນຮົ່ມບ້ານໃຫຍ່ທົ່ງແສນ 60 ຫຼັງ, ບ້ານບຸງປ່າຕາວ 36 ຫຼັງ, ມີເຮືອນຮົ່ມຈຳນວນ 171 ຫຼັງ, ຜົນຜະລິດ 70,000 ກວ່າໂຕນ. ສ້າງລາຍຮັບໃຫ້ກຸ່ມປູກຜັກ 141 ລ້ານ 6 ແສນກີບຕໍ່ປີ. ປູກຜັກອິນຊີ ແລະ ປູກຜັກສະອາດ ຜົນຜະລິດ 76 ກວ່າໂຕນ ເປັນເງິນ 768 ລ້ານກີບ. ມີໜອງປາ 1,200 ກວ່າໜອງ, ໄຂ່ໄກ່ 2,900 ກວ່າໜ່ວຍຕໍ່ປີ, ຜະລິດລູກປາ 222,000 ໂຕ, ລູກກົບ 65,000 ໂຕ, ປ່ອຍປາແຫ່ງຊາດ 45,000 ໂຕ. ເມືອງຄຳເກີດປັດຈຸບັນມີຄວາຍ 6,400 ກວ່າໂຕ, ງົວ 22,200 ກວ່າໂຕ, ໝູ 8,000 ກວ່າໂຕ, ແບ້ 11,900 ກວ່າໂຕ, ສັດປີກ 151,400 ກວ່າໂຕ. ສັກຢາວັກຊີນເຕົ້າໂຮມເລືອດຄວາຍ 4,300 ກວ່າໂຕ ເທົ່າກັບ 67 ກວ່າສ່ວນຮ້ອຍ, ງົວ 15,100 ກວ່າໂຕ ເທົ່າກັບ 68 ສ່ວນຮ້ອຍ, ສັກວັກຊີນປາກເປື່ອຍຄວາຍ 2,900 ກວ່າໂຕ ເທົ່າກັບ 45 ສ່ວນຮ້ອຍ, ງົວ 9,500 ກວ່າໂຕ ເທົ່າກັບ 45 ສ່ວນຮ້ອຍ. ອະຫິວາໝູ 4,049 ໂຕ ເທົ່າກັບ 50 ສ່ວນຮ້ອຍ, ສັດປີກ 110,500 ໂຕ ເທົ່າກັບ 73 ສ່ວນຮ້ອຍ ແລະ ສັດອື່ນໆ. ເມືອງຄຳເກີດມີໄມ້ສອງປະເພດປ່າຄື ປ່າປ້ອງກັນມີເນື້ອທີ່ 117,600 ກວ່າເຮັກຕາ, ປ່າສະຫງວນ 45,000 ກວ່າເຮັກຕາ, ປ່າຈັດສັນປ່າຫວາຍ 3,100 ກວ່າເຮັກຕາ, ເນື້ອທີ່ດິນປ່າໄມ້ປົກຫຸ້ມກວມ 78 ສ່ວນຮ້ອຍ, ປູກໄມ້ໄດ້ 278,400 ກວ່າເຮັກຕາ ທຽບໃສ່ແຜນປີ ລື່ນແຜນ 54 ສ່ວນຮ້ອຍ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມກໍໄດ້ສຸມໃສ່ການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ເນື້ອໃນກອງປະຊຸມຄົບຖ້ວນສົມບູນ ແລະ ນຳໄປຈັດຕັ້ງປະຕິບັດຢ່າງເຂັ້ມງວດ. ໃນຕອນທ້າຍ, ປະທານກອງປະຊຸມກໍໄດ້ມີຄຳເຫັນຊີ້ນຳຕື່ມອີກ.